ຈົ້າໜ້າທີ່ຕຳຫຼວດຂອງໄທບຸກຈັບແຮງງານເຖື່ອນຜິດກົດໝາຍຫຼາຍກວ່າ 250 ຄົນ, ໃນນັ້ນມີແຮງງານຈາກ ສປປ ລາວ 507 ຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການບຸກຈັບແຮງງານເຖື່ອນໃນປະເທດໄທ, ເຊິ່ງວ່າມີແຮງງານລາວຂອງເຮົາຢູ່ໃນນັ້ນກໍຄື 507 ຄົນ, ຖືວ່າຫຼາຍສົມຄວນເນາະ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈຂ່າວຊົນບຸລີວັນນີ້. ວັນທີ 20 ທັນວາ ປີ 2025 ຮອງຜູ້ບັນຊາການຕຳຫຼວດແຫ່ງຊາດຂອງໄທໄດ້ລົງພື້ນທີ່ຕິດຕາມຄວາມຄືບໜ້າປະຕິບັດການ ກໍຄື Operation Bad Guys Out ເປັນການປູພົມກວດຄົ້ນ ແລະ ກະກວາດລ້າງຄົນຕ່າງດ້າວທຸກສັນຊາດທີ່ກະທຳຜິດກົດໝາຍທົ່ວປະເທດໄທ, ລວມທັງໝົດຫຼາຍກວ່າ 144 ຈຸດ. ມີການປະຊຸມສັ່ງການຜ່ານລະບົບທາງໄກ ຫຼືວ່າ Zoom ເພື່ອລາຍງານສະຖານະການແບບສົດໆ ຫຼືວ່າ Real Time ຢູ່ທີ່ຫ້ອງປະຊຸມ ສພ ເມືອງພັດທະຍາ, ໂດຍມີຜູ້ບໍລິຫານລະດັບສູງຈາກກົມຕຳຫຼວດກວດຄົນເຂົ້າເມືອງ ແລະ ກະຕຳຫຼວດທ້ອງທີ່ເຂົ້າຮ່ວມຢ່າງພ້ອມພຽງ. ສືບເນື່ອງຈາກການກວດພົບຂໍ້ມູນວ່າມີກຸ່ມໄວລຸ້ນສັນຊາດກຳປູເຈຍໃນຫຼາຍພື້ນທີ່ຂອງຈັງຫວັດຊົນບຸລີມີພຶດຕິກຳຝ່າຝືນກົດໝາຍ, ສ້າງຄວາມເດືອດຮ້ອນລຳຄານ, ບາງສ່ວນອາດກ່ຽວພັນກັບອາຊະຍາກຳຂ້າມຊາດ, ເຊິ່ງສົ່ງຜົນກະທົບຕໍ່ຄວາມສະຫງົບຮຽບຮ້ອຍ ແລະ ຄວາມໝັ້ນຄົງຂອງປະເທດ. ຜູ້ບັນຊາການຕຳຫຼວດແຫ່ງຊາດຈຶ່ງໄດ້ສັ່ງການໃຫ້ທຸກໜ່ວຍງານເລັ່ງປາບປາມຢ່າງຈິງຈັງ ເພື່ອໃຫ້ຕຳຫຼວດກວດຄົນເຂົ້າເມືອງເປັນໜ່ວຍງານຫຼັກ. ຕັ້ງແຕ່ຊ່ວງເຊົ້າມືດ, ເຈົ້າໜ້າທີ່ໄດ້ສົມທົບກຳລັງເຂົ້າກວດຄົ້ນແຄມຄົນງານ ແລ້ວກະບ່ອນພັກເຊົາຂອງແຮງງານຕ່າງດ້າວສາມຈຸດໃຫຍ່ໃນເຂດອຳເພີບາງລະມຸງ ແລະ ກະອຳເພີສີລາຊາ, ກວດພົບແຮງງານສັນຊາດກຳປູເຈຍ, ມຽນມາ ແລະ ລາວຫຼາຍກວ່າ 700 ຄົນ, ພົບຜູ້ກະທຳຜິດຫຼາຍກວ່າ 250 ຄົນ. ເຊິ່ງປັດຈຸບັນກຳລັງຢູ່ໃນຂັ້ນຕອນຂອງການຄັດແຍກ ແລະ ກວດສອບສະຖານະ ແລະ ດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ. ເຈົ້າໜ້າທີ່ສາມາດດຳເນີນຄະດີໄດ້ທັງໝົດແມ່ນ 12,833 ຄະດີ, ຈັບກຸມຜູ້ຕ້ອງຫາໄດ້ທັງໝົດ 12,208 ລາຍ, ໂດຍການແຍກຕາມສັນຊາດໄດ້ດັ່ງນີ້. ລຳດັບທີໜຶ່ງກໍຄືປະເທດມຽນມາ 4,923 ຄົນ, ຕໍ່ມາແມ່ນຈີນ 2,379 ຄົນ, ຕໍ່ມາແມ່ນອິນເດຍ 2,379 ຄົນ, ຕໍ່ມາແມ່ນຄົນລາວກໍຄື 507 ຄົນ, ຕໍ່ມາແມ່ນຄົນກຳປູເຈຍ 506 ຄົນ ແລະ ຕໍ່ມາກໍຄືຣັດເຊຍ 235 ຄົນ ແລະ ຕໍ່ມາແມ່ນຄົນຫວຽດນາມ 124 ຄົນ, ຕໍ່ມາແມ່ນສັນຊາດອື່ນໆ ກໍຄື 3,000 ກວ່າຄົນ. ສຳລັບການຄັດກອງແມ່ນເນັ້ນການກວດສອບຕັ້ງແຕ່ດ່ານຂ້າມແດນ, ກໍຄືຖ້າພົບປະຫວັດອາຊະຍາກຳ ຫຼືວ່າຢູ່ໃນບັນຊີຂອງການເຝົ້າລະວັງ ກໍຈະຖືກປະຕິເສດການເຂົ້າເມືອງທັນທີ. ໃນຊ່ວງທີ່ຜ່ານມາໄດ້ປະຕິເສດຊາວກຳປູເຈຍໄປແລ້ວ 166 ຄົນ ທີ່ເຂົ້າມາແບບຖືກຕິດຕາມພຶດຕິກຳຢ່າງໃກ້ຊິດ, ໂດຍສະເພາະແມ່ນກຸ່ມປະເທດທີ່ມີຄວາມສ່ຽງດ້ານຄວາມໝັ້ນຄົງ. ຝາກເຖິງປະຊາຊົນຄົນໄທ, ຫາກພົບເຫັນຄົນຕ່າງດ້າວຫຼົບໜີເຂົ້າເມືອງ ຫຼືວ່າມີພຶດຕິກຳຜິດກົດໝາຍ, ສາມາດແຈ້ງເບາະແສໃຫ້ຕຳຫຼວດໄດ້ຊາບ, ກໍຄືໝາຍເລກ 191 ຫຼືວ່າ 1599 ຕະຫຼອດ 24 ຊົ່ວໂມງ. ອັນນີ້ກໍຄືໃນຂອງຂ່າວເລື່ອງຂອງການຈັບກຸມແຮງງານຕ່າງດ້າວເນາະ, ກໍຖືວ່າຫຼາຍຄົນ, ແຕ່ວ່າຄົນລາວເຮົາກໍຄື 507 ຄົນເນາະ, ສຳລັບຄົນລາວເຮົາທີ່ວ່າຖືກຈັບໃນຊ່ວງນີ້. ທີ່ຜ່ານມາຄົນລາວເຮົາກໍມີການຖືກຈັບກໍຄ່ອນຂ້າງທີ່ຈະຫຼາຍ, ສຳລັບຂໍ້ຫາທີ່ວ່າຖືກຈັບກໍຈະເປັນເລື່ອງຂອງການເຂົ້າເມືອງຜິດກົດໝາຍ ຫຼືວ່າຢູ່ເກີນກຳນົດ ຫຼືວ່າບໍ່ມີໃບອະນຸຍາດທຳງານ, ແຕ່ວ່າໄປທຳງານ ຄືບາງທີນີ້ໄປທ່ອງທ່ຽວ ແຕ່ສຸດທ້າຍໄປລັກເຮັດວຽກກ່ອນວ່າຊີ້ນະ. ສ່ວນຫຼາຍຄົນລາວເຮົາຈະເປັນແບບນີ້ ກໍຄືໄປທ່ອງທ່ຽວ ເອົາພາສປອດຈ້ຳ ແລ້ວກໍເຂົ້າໄປ ໄປແລ້ວກໍລັກລອບເຮັດວຽກເບິ່ງກ່ອນ, ຖ້າວ່າວຽກມັນໂອເຄ ມັນໄປໄດ້ ຫຼືວ່າໄດ້ເງິນມາແລ້ວ ກໍຈະເອົາເງິນມາເຮັດບັດ ກໍຄືພວກ work permit ຕ່າງໆເນາະ. ສຳລັບຄົນລາວເຮົາກໍຈະເປັນລັກສະນະແບບນີ້ຫຼາຍກວ່າ, ເຊິ່ງວ່າຖືກຈັບໃນຄັ້ງນີ້ກໍຄື 507 ຄົນ ຖືວ່າຫຼາຍສົມຄວນ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຕຳຫຼວດທາງຫຼວງຂອງໄທໄດ້ສະກັດຂະບວນການຄ້າລົດຂ້າມຊາດ, ຍຶດລົດຈັກເຈັດຄັນ ທີ່ກຽມສົ່ງມາມຸກດາຫານ ແລະ ກໍຂ້າມມາຝັ່ງ ສປປ ລາວ. ຕຳຫຼວດທາງຫຼວງຂອງໄທໄດ້ຮັບແຈ້ງເບາະແສຈາກສາຍລັບວ່າຈະມີການລັກລອບຂົນສົ່ງລົດທີ່ວ່າເປັນລົດຈັກຕ້ອງສົງໄສເຂົ້າໃນເຂດພື້ນທີ່ຮັບຜິດຊອບ, ຈຶ່ງຈະໄດ້ສັ່ງການໃຫ້ກຳລັງເຈົ້າໜ້າທີ່ຕຳຫຼວດຂອງໄທ ກໍຄືເຈົ້າໜ້າທີ່ຕຳຫຼວດທາງຫຼວງອອກກວດສອບຕາມເສັ້ນທາງທີ່ໄດ້ຮັບແຈ້ງ. ຈົນຮອດເວລາປະມານ 18 ໂມງ, ເຈົ້າໜ້າທີ່ພົບລົດກະບະຕູ້ທຶບປ້າຍທະບຽນກຸງເທບມະຫານະຄອນ ຂັບມຸ່ງໜ້າອອກໄປທີ່ອຳເພີປ່າຕິວ ຈັງຫວັດຍະໂສທອນ, ຈຶ່ງໄດ້ສົ່ງສັນຍານໃຫ້ຢຸດເພື່ອທຳການກວດສອບຢູ່ບໍລິເວນໜ້າປ້ຳ ປຕທ ປຕທ ປ່າຕິ້ວ ຖະໜົນທາງຫຼວງໝາຍເລກທີ 202 ກິໂລແມັດທີ 289 ຫາ 290 ຕຳບົນໂພໄຊ ອຳເພີປ່າຕິ້ວ ຈັງຫວັດຍະໂສທອນ. ພົບຜູ້ຂັບຂີ່ກໍຄືທ້າວນັດທະພົງ ແລະກະຍິງສາວຊາວລາວ ອາຍຸ 19 ປີ ນັ່ງມາດ້ວຍກັນ ໂດຍແຈ້ງວ່າເປັນເມຍ. ເຈົ້າໜ້າທີ່ໄດ້ສະແດງຕົວ ແລະກະຂໍກວດຄົ້ນພາຍໃນລົດ. ຜູ້ທີ່ວ່າເປັນເຈົ້າຂອງລົດກະໄດ້ຍິນຍອມໃຫ້ກວດຄົ້ນໂດຍຄວາມສະໝັກໃຈ. ພົບລົດຈັກທັງໝົດແມ່ນເຈັດຄັນ, ສ່ວນໃຫຍ່ຈະເປັນຍີ່ຫໍ້ຮອນດ້າ ເຊິ່ງໄດ້ແກ່ ຮອນດ້າເວບ 110i ແລະກະຮອນດ້າເວບ 125i ແລະຕໍ່ມາກໍຈະເປັນຮອນດ້າຊູເປີຄັບ ແລະກະເລດ 125 ແລະກະຊູເມີເອັກ. ຜູ້ທີ່ວ່າຂັບຂີ່ບໍ່ສາມາດທີ່ຈະສະແດງເອກະສານກ່ຽວຂ້ອງກັບລົດບໍ່ໄດ້ຈັກຢ່າງເນາະ, ກໍຄືບໍ່ສາມາດທີ່ຈະຊີ້ແຈງໄດ້ເລື່ອງຂອງເອກະສານ ແລະກະເລື່ອງຂອງປາຍທາງຂອງການຂົນສົ່ງຢ່າງຈະແຈ້ງ. ອີກທັງຍັງບໍ່ສາມາດທີ່ຈະຕິດຕໍ່ຜູ້ຮັບລົດໄດ້. ທ້າວນັດທະພົງໄດ້ໃຫ້ການວ່າໄດ້ຮັບການວ່າຈ້າງຜ່ານແອັບພລິເຄຊັນ ກໍຄືແອັບລາຍ ຈາກບຸກຄົນທີ່ໃຊ້ຊື່ວ່າໂບ ໃຫ້ໄປຮັບລົດຈັກເຂດພື້ນທີ່ອຳເພີລາສີໄຊ ຈັງຫວັດສີສະເກດ ໂດຍໄດ້ຮັບຄ່າຈ້າງຄັ້ງລະ 8,000 ບາດ. ຈຸດໝາຍປາຍທາງໃນຄັ້ງນີ້ໄດ້ຮັບຄຳສັ່ງໃຫ້ໄປສົ່ງລົດຢູ່ທີ່ເຂດພື້ນທີ່ອຳເພີດອນຕານ ຈັງຫວັດມຸກດາຫານຂອງປະເທດໄທ ເພື່ອລັກລອບຂ້າມໄປຍັງຝັ່ງ ສປປ ລາວ, ແຕ່ເມື່ອຖືກກວດຍຶດກໍບໍ່ສາມາດທີ່ຈະຕິດຕໍ່ຜູ້ວ່າຈ້າງໄດ້ ແລະ ຍັງບໍ່ທັນໄດ້ຮັບຄ່າຈ້າງແຕ່ຢ່າງໃດ. ຈາກການສືບສວນລະອຽດ ພົບວ່າລົດຈັກສ່ວນໃຫຍ່ຢູ່ໃນລະຫວ່າງການຊື້ຜ່ອນ, ບາງຄັນຫາກໍຊື້ຜ່ອນມາໄດ້ພຽງ 2-3 ວັນເທົ່ານັ້ນ ກ່ອນທີ່ຈະຖືກນຳສົ່ງເຂົ້າສູ່ຂະບວນການລັກລອບຈຳໜ່າຍໃຫ້ກັບເຄືອຂ່າຍອາຊະຍາກຳຂ້າມຊາດ, ເຊິ່ງມີແຫຼ່ງຮັບລົດຈາກກຸງເທບມະຫານະຄອນ, ເຂດປະລິມົນທົນ ແລະກະພາກກາງ, ພາກຕາເວັນອອກ, ກ່ອນຈະລຳລຽງອອກລາຊະອານາຈັກໄທໄປຍັງປະເທດເພື່ອນບ້ານຢ່າງ ສປປ ລາວ, ໂດຍມັກຈະໃຊ້ຊ່ວງເວລາກາງຄືນໃນການຂົນສົ່ງ. ສຳລັບຂະບວນການນີ້ເຮັດວຽກເປັນລະບົບ, ກໍຄືຈະມີການແບ່ງໜ້າວຽກກັນ. ຜູ້ທີໜຶ່ງກໍຄືກຸ່ມຈັດຫາລົດ ຫຼືວ່າບຸກຄົນທີ່ຜ່ອນຊື້ ຫຼືວ່າຊື້ຜ່ອນ, ແລະກະຕໍ່ມາກໍຈະເປັນກຸ່ມຂົນສົ່ງ ແລະກະນຳທາງ. ຕໍ່ມາຈະເປັນກຸ່ມນາຍທຶນ ຫຼືວ່າຜູ້ສັ່ງການທີ່ຢູ່ເບື້ອງຫຼັງ. ສຳລັບຊ່ອງທາງການຕິດຕໍ່ກັນຈະເປັນລາຍ ແລະກະເທເລແກຣມຫຼາຍກວ່າເນາະ, ແລະກະມີແອດມິນຄອຍກຳນົດພິກັດ GPS ແລະກະເສັ້ນທາງໃຫ້ຕະຫຼອດ. ເຈົ້າໜ້າທີ່ໄດ້ກວດຍຶດລົດທັງໝົດ ແລະກະສົ່ງມອບໃຫ້ກັບພະນັກງານ ສພ ປ່າຕິ້ວ ເພື່ອດຳເນີນຄະດີ ພ້ອມທັງເລັ່ງຂະຫຍາຍຜົນໄປເຖິງເຄືອຂ່າຍທັງໝົດທີ່ຮ່ວມຂະບວນການ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄືມັນເຮັດເປັນຂະບວນການທັງໄທ ແລະກະລາວ. ທາງໄທນີ້ຈະເປັນພາກສ່ວນທີ່ຕະເວນຫາລັກລົດ ຫຼືວ່າໄປຜ່ອນລົດ ແລະກະທຳທ່າວ່າລົດເສຍ ແລະກະຂາຍຂ້າມມາຍັງຝັ່ງລາວ. ສ່ວນໃຫຍ່ລົດມັນກໍຈະເປັນລົດດີໆ. ສຳລັບຢູ່ທາງຝັ່ງລາວກໍຈະເຮັດໜ້າທີ່ໃນການຮັບລົດມາ, ຖ້າວ່າມີການສ້ອມແປງ ຫຼືວ່າໂມດິຟາຍ ກໍຈະມີການປັບເນາະ, ກໍມີການປ່ຽນ. ຖ້າວ່າມັນຂາຍໄດ້ເລີຍ ກໍຈະຂາຍເຂົ້າໃນຕະຫຼາດມືດໃນບ້ານເຮົາ, ເພາະວ່າຄົນທີ່ຢູ່ໃນບ້ານເຮົາ ຫຼືວ່າໄວລຸ້ນບ້ານເຮົາກໍນິຍົມບໍລິໂພກລົດເຖື່ອນຢູ່ແລ້ວ, ກໍຄືລາຄາມັນບໍ່ສູງຫຼາຍ ແຕ່ວ່າສະພາບລົດມັນດີ ກໍເລີຍວ່າໄດ້ຮັບຄວາມນິຍົມຫຼາຍ. ດຽວນີ້ກໍຈະມີລົດແປກໆມາ, ບາງລຸ້ນນີ້ບໍ່ໄດ້ມີມາຈຳໜ່າຍໃນບ້ານເຮົາ ແຕ່ວ່າມີຂັບເນາະ, ກໍຍ້ອນວ່າມັນມາຈາກຂະບວນການລົດເຖື່ອນ. ເຊິ່ງບ້ານເຮົາຂັບລົດເຖື່ອນໄດ້ສະບາຍ, ຖ້າວ່າມັນມີໂອກາດກໍຄືໄປຂຶ້ນທະບຽນ ຫຼືວ່າເສຍພາສີຄືນ ກໍສາມາດເປັນລົດຖືກກົດໝາຍໄດ້ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງນຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.